ເປັນເຂື່ອນຜະລິດໄຟຟ້າພະລັງງານນ້ຳຕົກທີ່ໃຫຍ່ທີ່ສຸດໃນ ສປປ ລາວ ຊຶ່ງຕັ້ງຢູ່ແຂວງຄຳມ່ວນ. ບໍລິສັດໄຟຟ້ານ້ຳເທີນ 2 ມີຄວາມມຸ່ງໝັ້ນໃນການຜະລິດໄຟຟ້າສະອາດ, ປອດໄພ ແລະ ມີຄວາມສະຖຽນລະພາບສູງ ທີ່ມີບົດບາດສຳຄັນໃນການພັດທະນາເສດຖະກິດສັງຄົມໃນລາວ ແລະ ພາກພື້ນຢ່າງຍືນຍົງ, ຈົນໄປເຖິງການເປັນຕົ້ນແບບຂອງພາກອຸດສາຫະກຳການຜະລິດໄຟຟ້າພະລັງງານນ້ຳຕົກ. ນ້ຳເທີນ 2 ໄດ້ເລີ່ມຜະລິດໄຟຟ້າເພື່ອການຂາຍຢ່າງເປັນທາງການໃນວັນທີ 30 ເມສາ 2010 ໂດຍມີກຳລັງຕິດຕັ້ງທັງໝົດແມ່ນ 1080 ເມກາວັດ. ນ້ຳເທີນ 2 ໄດ້ເລີ່ມການຜະລິດໄຟຟ້າເພື່ອການຄ້າຢ່າງເປັນທາງການໃນວັນທີ 30 ເມສາ 2010. ນ້ຳເທີນ 2 ເປັນບໍລິສັດໜຶ່ງທີ່ໄດ້ໃຫ້ການຊຸກຍູ້ຊ່ວຍເຫຼືອສັງຄົມເວົ້າລວມ, ເວົ້າສະເພາະກໍແມ່ນປະຊາຊົນຢູ່ແຂວງຄຳມ່ວນ, ຂອບເຂດອ້ອມຂ້າງຂອງໂຄງການ, ເຮັດໃຫ້ປະຊາຊົນມີວຽກເຮັດງານທຳ, ມີໂອກາດສ້າງທຸລະກິດເປັນຂອງຕົນເອງ, ປະຊາຊົນມີລາຍຮັບເພີ່ມຂຶ້ນ, ເຮັດໃຫ້ຊີວິດການເປັນຢູ່ດີຂຶ້ນ. ພ້ອມກັນນັ້ນ, ບໍລິສັດໄຟຟ້ານ້ຳເທີນ 2 ຍັງເອົາໃຈໃສ່ໃນໜ້າທີ່ວຽກຫຼັກຫຼາຍດ້ານ ເຊັ່ນ ການສຶກສາ, ສາທາລະນະສຸກ, ການສ້າງພື້ນຖານໂຄງລ່າງທີ່ຈຳເປັນ, ການນຳໃຊ້ນ້ຳເພື່ອພັດທະນາ, ບົດບາດຍິງຊາຍ, ການປົກປັກຮັກສາສິ່ງແວດລ້ອມ ແລະ ຊີວະນານາພັນ, ໂດຍສະເພາະແມ່ນການປົກປັກຮັກສາອຸທະຍານແຫ່ງຊາດນາກາຍນ້ຳເທີນ. ຕັ້ງແຕ່ເລີ່ມຜະລິດໄຟຟ້າໃນປີ 2010 ມາເຖິງປັດຈຸບັນ, ບໍລິສັດໄຟຟ້ານ້ຳເທີນ 2 ໄດ້ມອບພັນທະໃຫ້ແກ່ລັດຖະບານ ແລະ ຍັງຈະສືບຕໍ່ມອບພັນທະໄປເຖິງສິ້ນສຸດສັນຍາສຳປະທານໃນປີ 2035. ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີທີ່ຈະມາເຖິງນີ້, ຂ້າພະເຈົ້າຕາງໜ້າໃຫ້ຄະນະຜູ້ບໍລິຫານ ແລະ ພະນັກງານບໍລິສັດໄຟຟ້ານ້ຳເທີນ 2 ຂໍອວຍພອນໄຊອັນປະເສີດໃຫ້ແກ່ການນຳພັກລັດ, ຈົ່ງມີສຸຂະພາບເຂັ້ມແຂງ, ປະສົບຜົນສຳເລັດໃນທຸກໜ້າທີ່ວຽກງານອັນມີກຽດ, ສືບຕໍ່ຊີ້ນຳນຳພາບໍລິສັດໄຟຟ້ານ້ຳເທີນ 2 ແລະ ປະເທດຊາດລາວໃຫ້ກ້າວໜ້າສີວິໄລຂຶ້ນໄປເລື້ອຍໆ.